ສຳລັບຄລິບນີ້ກະຊິພາພີ່ນ້ອງມາເບິ່ງທີມງານຄູອາຈານກັບເຖົ້າແກ່ແນວໂຮມຂອງຊົນເຜົ່າບລູພີ່ນ້ອງ ພາເຂົາເຈົ້າເຮັດງານມັດແຂນຊ່ວງປີໃໝ່ລາວນີ້ແຫຼະພີ່ນ້ອງ. ເພາະວ່າຊົນເຜົ່າບລູນີ້ເຂົາເຈົ້າກໍບໍ່ເຄີຍຈັດງານປີໃໝ່ຈັກເທື່ອນະ. ມື້ນີ້ແຫຼະ ກະທີມງານຂອງຄູກັບເຖົ້າແກ່ແນວໂຮມພາຍໃນບ້ານ ກະນຳພານ້ອງໆນັກຮຽນຈັດພິທີຜູກແຂນ ແລະກະຫຼິ້ນປີໃໝ່ ເພື່ອໃຫ້ເຂົາເຈົ້າຮັບຮູ້ເຖິງຮີດຄອງປະເພນີລາວ ທີ່ວ່າເຄີຍມີຕັ້ງແຕ່ຍາວນານນະພີ່ນ້ອງ. ເພາະວ່າເຂດຊົນເຜົ່າບລູນີ້ເຂົາເຈົ້າຖືຜີ ເຂົາເຈົ້າບໍ່ໄດ້ຖືສາສະໜາພຸດ. ຈັ່ງຊັ້ນແຫຼະ ເຂດນີ້ນະ ເຂົາເຈົ້າຈະບໍ່ມີການຈັດງານບຸນປີໃໝ່ ຫຼືວ່າຫຼິ້ນປີໃໝ່ນະພີ່ນ້ອງ. ຈັ່ງຊັ້ນແຫຼະ ເພື່ອນຳເອົາຮີດຄອງປະເພນີອັນຈົບອັນງາມມາໃຫ້ພີ່ນ້ອງຊົນເຜົ່າບລູເຂົາເຈົ້າຮູ້ຈັກ ແລ້ວກະນຳພາເຂົາເຈົ້າຫຼິ້ນປີໃໝ່. ແລະສຳລັບມື້ນີ້ກໍມີເຖົ້າແກ່ແນວໂຮມ ແລ້ວກໍມີທີມງານຄູທີ່ວ່າສອນຢູ່ເຂດຫ່າງໄກສອກຫຼີກ ຢູ່ຂອບເຂດຊົນນະບົດນະພີ່ນ້ອງ ນຳພາເດັກນ້ອຍຫຼິ້ນບຸນປີໃໝ່ພີ່ນ້ອງເອີຍ. ສຳລັບປີນີ້ກໍຖືວ່າເປັນປີທຳອິດທີ່ພີ່ນ້ອງຊົນເຜົ່າບລູມີການຈັດງານປີໃໝ່ຂຶ້ນ ຖືວ່າເປັນປີຄັ້ງແລກຂອງເຂດນີ້ກໍແມ່ນພີ່ນ້ອງ. ຫຼັງຈາກທີ່ວ່າເສັດສິ້ນການຜູກຂໍ້ຕໍ່ແຂນແລ້ວ ທາງທີມງານນ້ອງໆນັກຮຽນກໍພາກັນມ່ວນຊື່ນ ແລ້ວກະສາວຄູກໍໄດ້ນຳພານ້ອງໆນັກຮຽນເຕັ້ນຕາມສະໄຕ ຫຼືວ່າຕາມມັກນະພີ່ນ້ອງ.